ທຸກຄົນ, ມື້ນີ້ເຮົາຈະມາລ້າງລົດຢູ່ປະເທດລາວໂດຍຕູ້ຢອດເງິນ, ເຊິ່ງເຮົາມີງົບ 10,000 ກີບ, 10,000 ກີບເນາະ ວ່າເຮົາຈະລ້າງລົດໄດ້ທົ່ວສ່ຳໃດ. ຄັ້ງແລກນະທີ່ລ້າງລົດນະ, ປົກກະຕິບໍ່ໄດ້ລ້າງ, ສາມີເປັນຄົນລ້າງຈ້ະ. ອັນນີ້ເປັນໃບ 10,000 ເດີທຸກຄົນເດີ, 10,000 ກໍຈະປະມານ 10 ບາດ. ເຂົ້າຈັ່ງຊີ້ຫວາ? ເອີ ເອົາ ມັນຄືບໍ່ດູດຊັ້ນນະ. ເອີ ຍູ້ໆເຂົ້າໄປ. ມັນຍູ້ໆແລ້ວ. ເອົາ ກົດກ່ອນໄໝ? ກົດໃສ? ເດ້ໆ ເຈົ້າກໍອະທິບາຍ. ເອົາ ຂ້ອຍບໍ່ຮູ້. ເງິນສົດສີຂຽວ. ເງິນສົດສີຂຽວ. ເອົາ ສີຟ້າ. ອ້າວ ເງິນສົດ ສີຂຽວ ເງິນສົດສີຂຽວ. ເງິນສົດສີຂຽວ ມາກ່ອນ. ໂອ້ຍ ເຂົ້າໄປແລ້ວ. ນີ້ ເຮັດແນວໃດ? ແລ້ວກໍໃສ່ໄດ້ເລີຍ. ໃສ່ອັນນ້ຳລ້າງ. ສີດນ້ຳເດ້ ກະສາຍນ້ຳ. ນີ້ຫວາ? ນີ້ ໂອ້ຍ ສີດເລີຍຫວາ? ກົດປຸ່ມສີດນ້ຳ. ນີ້ສີດນ້ຳ. ມັນກໍປ່ອຍ ປ່ອຍຫຍັງ? ອັນນີ້ແມ່ນໃຫ້ພໍ່ເປັນຄົນລ້າງກ່ອນນະຄະ ສ່ວນຜູ້ຊາຍໃຫ້. ລ້າງລົດ ລ້າງລົດສີດຄັ້ງແລກນະຄະ. ປົກກະຕິໄປລ້າງຢູ່ຮ້ານໃດ ແສນປາຍ ແສນປາຍ. ດຽວໄປຮ້ານນັ້ນກ່ອນ. ມາເບິ່ງວ່າ 10,000 ກີບມັນຈະລ້າງໄດ້ສ່ຳໃດເນາະທຸກຄົນເນາະ. ໃນຍຸກນີ້ເຂົ້າຍາກໝາກແພງໄງ ກໍເລີຍຈະຕ້ອງໄດ້ລ້າງໃນງົບໜ້ອຍໄປກ່ອນ ຈະຕ້ອງລ້າງໃນງົບໜ້ອຍໄປກ່ອນນະຄະ. ນ້ຳແຮງດີເດ້ ນ້ຳແຮງດີເລີຍແຫຼະ. ຕອນນີ້ສີດນ້ຳກໍໜ້າຈະເບິດໄປປະມານ 2,000 ຫຼືວ່າປະມານ 2 ບາດນີ້ລະ. ແລ້ວຂັ້ນຕອນຕໍ່ໄປເຮົາກໍຈະສີດໂຟມນະຄະ. ນີ້ ອັນນີ້ກໍຈະເປັນດຶງສາຍໂຟມອອກມາ ກໍຈະປະມານນີ້. ແລ້ວກໍຢ່າລືມກົດປຸ່ມສີດໂຟມດ້ວຍເດີ. ສາດເຂົ້າໄປເລີຍຄ່ະ. ນີ້ເນາະ. ໂອ້ຍ ລູກຂ້ອຍເຫັນແນວນີ້ນີ້ ລາວຢາກຫຼິ້ນເລີຍໄດ໋ ລູກຂ້ອຍນະ. ເຫັນແນວນີ້ກໍຄືແບບ ໂອ້ໂຫ ອັນໃດ? ມັນຊິທາໜ້າ ມັນບໍ່ແມ່ນຄຣີມທາໜ້າ ມັນຊິທາໜ້າ. ແລ້ວກໍຈະຢຸດນະຄະ. ນີ້ ລ້າງໂຟມຜ່ານໄປນະຄະ ແລ້ວກໍອີດສາຍໄວ້ນະຄະ ອີດສາຍໄວ້ໃຫ້ມັນຄົບ. ໂອ້ ມັນຍັງຍ້ອຍຢູ່. ຕໍ່ໄປເຮັດຫຍັງ? ຖູ ຖູໆ ຂັດໆ ຂັດໆ ຖູໆ ຖູໆ ຂັດໆ. ມັນບໍ່ມີຂີ້ຊາຍບໍ? ນະ ໂຟມຍັງຍ້ອຍຢູ່. ອັນນີ້ຈະເປັນລ້າງສະເພາະຂ້າງນອກເລີຍ. ຄົນກໍຈະບອກວ່າ ໂອ້ ລ້າງຂ້າງນອກຂ້າງໃນເປັນບັກເດືອເນາະ ມີລູກນ້ອຍ. ໂອເຄ ມັນກໍແມ່ນເປັນທຳມະຊາດຂອງມັນລະ ລ້າງຂ້າງນອກຂ້າງໃນເປັນບັກເດືອ. ໄປຄ່ະ ດູໄປຄ່ະ. ຊ່ວງນີ້ງົບໜ້ອຍ ປ່ອຍຫັກ ຊ່ວງນີ້ນະ ອັນໃດປະຢັດໄດ້ກໍປະຢັດໄປ. ເບິ່ງສະພາບລູກຂ້ອຍບັດນີ້ ເປັນຈັ່ງໃດ ເປັນຈັ່ງໃດ ຕິດທາງ ຄືເປັນອີ່ຫຍັງທີ່ບໍ່ມັກແຮງ ອັນນີ້ມາລ້າງລົດເລີຍບໍ່? ສົມມຸດວ່າໄປລ້າງຢູ່ໃນຮ້ານແມ່ນບໍ່ ເຂົາເຈົ້າກໍຈະລ້າງໃຫ້ ຕີເຊັດໄປເລີຍປະມານຊົ່ວໂມງໜຶ່ງ ລ້າງລົດຢູ່ຫັ້ນ ເຊິ່ງລູກຂ້ອຍນີ້ແມ່ນແລ່ນໄປ 32 ລົດ ນີ້ໆ ເຫັນບໍ່ ຊິບືນລົງ ບໍ່ໄດ້ ເຮັດຫຍັງ ເດ້ ເພິ່ນເບິ່ງເພິ່ນລ້າງຢູ່ ເຫັນບໍ່ ຊິລ້າງມືບໍ່ໄດ້ໃດ ລ້າງບໍ່ໄດ້. ຫຼັງຈາກທີ່ວ່າສີດໂຟມແລ້ວເນາະ ເຮົາກໍຈະລ້າງເລີຍນະຈ໊ະ. ໂອ້ໂຫ ຟຸ້ງເລີຍ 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 ຕ້ອງໄດ້ຫຼົບເລະໄປທາງຫຼັງອີກ. ມີລູກເດັກເດັກແດງ ບໍ່ຄວນທີ່ຈະ ບໍ່ແນະນຳທີ່ຈະເອົາມາຢືນຢູ່ແນວນີ້ເດີທຸກຄົນ ເພາະວ່າລົມ ອັນນ້ຳຫັ້ນນະ ມັນຖືກ ແມ່ນ ມັນຖືກ. ຕິດຕັ້ງເລີຍ. ເບິ່ງສະພາບ ເບິ່ງສະພາບສອງແມ່ລູກ ປິດໄວ້ ປິດໄວ້. ຈະເສັດແລ້ວ. ໂອ້ໂຫ ຟຸ້ງກະຈາຍເລີຍຄ່ະທຸກຄົນ. ເບິ່ງແມ ຕອນນີ້ນະ ເຮົາຈະຕ້ອງໄດ້ມາຢືນຢູ່ທາງນີ້ຄ່ະ ເພາະວ່າລົດນະໃກ້ຊິແລ້ວແລ້ວ. ຄືໃນງົບ 10,000 ຂອງເຮົາຫັ້ນນະ ກໍສະແດງວ່າມີສີດນ້ຳ ສີດໂຟມ ແລ້ວກະເປົ່າລົມ ແຕ່ທີ່ເສີມມາ ແຕ່ມັນມີອັນນ່າ ບ່ອນເຊັດ ບ່ອນພັກ ແລ້ວກະມີບ່ອນດູດລົມທາງຫຼັງນຳ. ເອີຍ ໄມ່ໃຊ່ ບໍ່ແມ່ນ ບໍ່ແມ່ນດູດລົມທາງຫຼັງ ແບບໝາຍເຖິງວ່າດູດລົມພາຍໃນລົດນະນະ ມັນກໍຈະມີນຳ. ຕອນນີ້ກໍຈະມາຢືນຖ້າ ປະກົດທີ່ຢູ່ ລູກກໍຈັບເອົາລະແມ່ນ ຢູ່ຮົ່ມ ເພາະວ່າຢູ່ທາງໃນຫັ້ນຮູ້ສຶກວ່າລົມມັນ ອັນນັ້ນໂພດ ມາຢືນຖ້າ ດຽວກໍຊິແລ້ວລະ.